ມັນຂຶ້ນ ລາວຊິຖ່າຍໄວ້. ມັນບໍ່ຮູ້ເດ້ຊະ ແລ້ວກໍຖາມລະໃຫ້ເຂົາເບິ່ງ. ແຕ່ອາການນີ້ຄືແບບເຮົາຮູ້ແລ້ວນະວ່າມັນເມື່ອຍເນາະ. ແມ່ນ. ທີ່ວ່າມັນມີຢູ່ປັດຈຸບັນນີ້ ເມື່ອຍ ຕຸ່ມແດງນີ້ຄື ຫຍັງມັນກໍເມື່ອຍໄວນະ. ຕຸ່ມແດງນີ້ຄືພໍທົນໄດ້ ແຕ່ບັດເມື່ອຍນີ້ແຫຼະເນາະ. ແມ່ນ. ມັນເມື່ອຍລົງ ວອຍໆລົງເລີຍຫັ້ນນະ ພີ່ນ້ອງເອີຍ. ກິນໂລດຫຳ ກິນໂລດ ກິນຫຼາຍໆ ໃຫຍ່ໄວໆ. ເຈົ້າສະບາຍດີປ້າລຸງໄດ໋. ສະບາຍດີແມ່ ສະບາຍດີຊິ ສະບາຍດີນະແມ່. ໄວໆໆໆ ນະ ນີ້ກໍມືກໍຄັນຖືກຝົນ ບັດເປັນແນວນີ້ ແບບມັນເລືອດມັນບໍ່ແລ່ນ. ໂອ້ຍເນາະ ເປັນໄປ ຈາງ ຕາກຝົນກໍບໍ່ໄດ້ອີກ. ກໍຕາກຝົນນີ້ແມ່ນຂາວໄປເລີຍ. ແມ່ນ ມັນເຢັນແລ້ວກໍມັນກໍມຶນບາດ ຊີດໄປເລີຍເນາະ. ແມ່ນ ມັນຊິເປັນແບບນັ້ນແຫຼະ. ຕາເວັນຄ່ອຍຄ່ຳຍາມແລງມາເດີ ພໍ່ແມ່ພີ່ນ້ອງ FC ທຸກໆທ່ານເນາະ. ມື້ນີ້ກໍຖືວ່າພາກັນມາແຕ່ວຽກຫຼາຍບ່ອນຫຼາຍທີ່ເນາະ ເພື່ອມາຮອດເຮືອນນ້ອງເທບ ກໍຖືວ່າຈົນຄ່ຳ ພີ່ນ້ອງເອີຍ. ເອົາ ກ່ອນອື່ນເດີເນາະ ທາງບ່າວຈິດເອງກໍຂໍກາບທັກທາຍສະບາຍດີ FC ພໍ່ແມ່ພີ່ນ້ອງທຸກໆທ່ານ ຜູ້ຫຼັກຜູ້ໃຫຍ່ທີ່ກຳລັງຕິດຕາມຮັບຊົມຢູ່ໃນຊ່ອງຂອງທາງບ່າວຈິດອຸທຸມພອນເນາະ. ພໍດີວ່າມື້ນີ້ເນາະ ຢູ່ທີ່ຖຽງໄຮ່ຖຽງນາເນາະ ທາງນ້ອງເທບເດີ ພໍ່ແມ່ພີ່ນ້ອງເດີ. ປັດຈຸບັນນີ້ກໍຊິມີແຕ່ທາງແມ່ເນາະ ແມ່ຕູ້ ພໍ່ຕູ້ ນ້ອງໜຸ່ມ ສ່ວນທາງຕົວຂອງທາງນ້ອງເທບເອງນະ ເພິ່ນໄປເຮັດວຽກເຮັດງານ FC ຫຼາຍໆທ່ານກໍຄືຊິຈຳຈື່ກັນໄດ້ດີ. ກະມື້ນີ້ເນາະ ຫຼັງຈາກວ່າບ່າວຈິດກະຄືເຄີຍເວົ້າຫັ້ນແຫຼະ ເມື່ອກ່ອນບ່າວຈິດເວົ້າເລື່ອງທີ່ເລື່ອງທາງ ເວົ້າເລື່ອງງົບເນາະ ກະຄືວ່າພີ່ນ້ອງເອີຍ ກະຄືບ່າວຈິດເວົ້າສະເໝີມາຫັ້ນແຫຼະ ເຮົາມັນຊ່ອງນ້ອຍເນາະ ສູບນ້ອຍ ລົມບໍ່ແຮງ ພີ່ນ້ອງເອີຍເນາະ. ແຕ່ວ່າກະບໍ່ເປັນຫຍັງພີ່ນ້ອງເນາະ ຄ່ອຍຍ່າງ ຍ່າງໄປເລື້ອຍໆ ມັນອາດຊິຮອດເນາະ. ໄປໆໆ ຊະພີ່ນ້ອງເດີ ມື້ນີ້ກະຄືເວົ້າແດ່ຫັ້ນແຫຼະ ບຸນວາສະໜາລາວອາດຊິຍັງບໍ່ທັນມາຮອດມາເຖິງ ເພາະວ່າມື້ນັ້ນເວົ້າເລື່ອງທີ່ເລື່ອງທາງ ອັນນ່າ ຫຍັງເກາະ 20 ເນາະ ຄູນ 30 ແມັດ 70,000 ບາດ ພີ່ນ້ອງເອີຍເນາະ. ຈັ່ງໃດກໍຕາມແຕ່ເນາະ ຊິມາອັບເດດໃຫ້ກັບ FC ໄດ້ເບິ່ງໄດ້ຊົມ. ມື້ນີ້ເນາະ ກໍຄືເກົ່າເຊັ່ນເດີມ ພີ່ນ້ອງເນາະ ນ້ຳໃຈ ຊື້ຂະຕົ້ມຂະໜົມມາຝາກມາຕ້ອນເນາະ ເອົາມາໃຫ້ລາວ ພີ່ນ້ອງເອີຍ. ຊິບໍ່ຫຼວງບໍ່ຫຼາຍ ແຕ່ວ່າຢາກໃຫ້ຄືເກົ່າເຊັ່ນເດີມຫັ້ນແຫຼະ. ມາເບິ່ງເນາະ ກໍຖືວ່າເປັນຫຼາຍຄັ້ງຫຼາຍຄາວໄດ້ ພີ່ນ້ອງເອີຍເນາະ ມາຢ້ຽມມາຢາມນີ້ ທາງຄອບຄົວນ້ອງເທບນີ້ກໍໄດ້ ມີແຕ່ວ່າ ເອົາ ຝາກພໍ່ແມ່ພີ່ນ້ອງ FC ພິຈາລະນາເບິ່ງເດີ ພີ່ນ້ອງເດີ ໃນເລື່ອງຄອບຄົວຂອງທາງນ້ອງເທບເພິ່ນນີ້ກໍໄດ້ເນາະ. ນະ ປັດຈຸບັນນີ້ເພິ່ນກຳລັງເຮັດສວນເດີ ພີ່ນ້ອງເດີເນາະ ກຳລັງເຮັດສວນຢູ່. ທາງບ່າວຈິດກໍມາກັບທາງບ່າວວຽງເພິ່ນ ພໍດີວ່າແລ່ນງານທາງບ່າວວຽງເພິ່ນເບິດມື້ຄືກັນ ມື້ນີ້ກໍໄດ້. ບັດທີນີ້ທາງບ່າວຈິດເອງກໍເລີຍວ່າ ເອົ້າ ເນາະ ຄັນວ່າເພິ່ນມີບຸນວາສະໜາກະອາດຈະເນາະ ເບິ່ງໄປ ພີ່ນ້ອງເອີຍເນາະ ກໍຂໍໃຫ້ເພິ່ນມີບຸນວາສະໜານັ້ນແຫຼະ ພີ່ນ້ອງເອີຍ. ເດີ ໂອ້ ໄປໆໆໆ ເບິ່ງໄປ. ໂອ້ ອັນນີ້ຄືຈະເປັນແບບວ່າ ຈັ່ງໃດອັນນີ້ ຫື ທາງຍາດຕິພີ່ນ້ອງເພິ່ນເອົາລົດເອົາລາມາບຸກເດ້ນີ້ເນາະ ພີ່ນ້ອງເນາະ ມາບຸກບ່ອນເຮັດສວນແຫຼະ ເບິ່ງນີ້ກໍໄດ້. ແລ້ວກໍປູກແຫຼະ ໃຫ້ທາງແມ່ນ້ອງເທບເປັນຄົນປູກ ພະຍາດພະເຍົາ ພີ່ນ້ອງເອີຍເນາະ. ເຮັດຈັ່ງໃດຊັ້ນເນາະ ສູ້ ສູ້ ຄັນຊິປິ່ນປົວມັນກໍເປັນອີກແບບໜຶ່ງວ່າຊັ້ນນະ ພີ່ນ້ອງ. ກໍຍັງບໍ່ທັນຊ່ວງທັນເຊົາ FC ຫຼາຍໆທ່ານກໍຄືຊິຊາບຮູ້ກັນດີໃນເລື່ອງພະຍາດໂລຄາລາວຫັ້ນແຫຼະ ພີ່ນ້ອງເອີຍ. ຈັ່ງໃດກໍວ່າເນາະ ຂໍໃຫ້ເພິ່ນຢູ່ດີມີແຮງ ຢູ່ນຳລູກນຳເຕົ້າເນາະ ຕະຫຼອດປີຕະຫຼອດໄປ. ຂໍໃຫ້ກັບທາງນ້ອງໆເພິ່ນມີກຳລັງຈິດກຳລັງໃຈໃນການສູ້ວຽກສູ້ງານເນາະ. ຖືວ່າ ໂອ້ ເພິ່ນກຳລັງຊິປູກຫຍັງເດ້ອັນນີ້ເນາະ. ພຸ້ນ ພີ່ນ້ອງເອີຍ ເຫັນບໍ່? ໂອ້ ມາກັບທາງບ່າວວຽງນຳແດ່. ທັກທາຍສະບາຍດີ ສະບາຍດີ ສະບາຍດີ. ເອົາ ເວົ້າຮອດໃສແລ້ວ ເວົ້າຕໍ່ກັນເລີຍໄດ໋. ເວົ້າ ຂ້ອຍຖາມທາງລູກເພິ່ນໄປເຮັດງານ. ໂອ້ ເພິ່ນໄປເຮັດງານຢູ່ວຽງ. ເຮັດງານຢູ່ວຽງບໍ່? ບ່າວເທບ. ບໍ່ ນ້ອງເທບ ນ້ອງເທບ. ອໍ ກຳລັງຊິປູກ ປູກຫຍັງເກາະ ປູກຂອງກິນນີ້ນະວ່າ ນີ້ຂອງປູກຂອງຝັງນະວ່າ ເຮັດໄຮ່ບໍ່ນີ້ ຫຼືວ່າຊິເຮັດໄຮ່ນາ? ຈັກ. ອັນນີ້ເປັນໃຜ ທາງພີ່ນ້ອງບໍ່? ຮະ ພີ່ນ້ອງ ແມ່ນບໍ່ ອັນດຸດໄຮ່ດຸດນານີ້ແລ້ວວ່າ. ເອີ ເພິ່ນນັ້ນແຫຼະຈ້າງ. ວ່າແມ່ນ້ອງເທບຈ້າງຊັ້ນດອກວ່າ. ເອີ ຈະເອົາເງິນມາແຕ່ໃສເນາະ ເປັນລ້ານສອງລ້ານ. ເອີ ເທົ່າໃດເພິ່ນຈ້າງດຸດໂຕນີ້? ເພິ່ນວ່າຫຼານເພິ່ນຫັ້ນນະ. ມາຫຳ. ໂອ້. ເພິ່ນກໍຂໍ ໜຸ່ມ ເພິ່ນຂໍ 500,000 ໜຶ່ງ. ຂໍ 500,000. ໂອ້ ແບບວ່າເພິ່ນດຸດໃຫ້ຊ່ຳນີ້. ແມ່ນ. ແຕ່ເຮົາຫາດຶງຮາກໄມ້ຮາກຫຍັງອອກ. ເອີ ນອນຢູ່ນີ້ເບິດຄູ່ຄົນບໍ່? ທັງແມ່ຕູ້ແມ່ຫຍັງຢູ່ນານີ້ບໍ່? ໂອ້. ແຕ່ເຈົ້ານະກັບມາ. ບາງມື້ກໍນອນ. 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 ທັນແມ່ນ້ອງເທບບໍ່ ວ່າຊັ້ນ ຢ້ານແມ່ນ້ອງເທບກັບເມືອບ້ານບໍ່ຈັກ ວ່າຊັ້ນຫັ້ນນະ. ກະພໍດີເນາະ. ທ່ຽວຫຼາຍກໍພັດບໍ່ມີນ້ຳມັນ ຄູ່ມື້ ຄູ່ມື້. ກັບໄປກັບມາບັດນ້ຳມັນເນາະ. ໃຜຈະນອນຢູ່ກະຕູບໂຕເກົ່າ? ບໍ່ມີລະ. ບໍ່ມີໃຜ. ກັບແລ້ວ. ຂຶ້ນມານອນພີ້ແລ້ວ. ກັບແລ້ວ. ກາງເວັນກາງຫຍັງກໍໄປນອນຫຼິ້ນນອນຫຍັງຢູ່. ໂອ້. ແຫຼະ ມື້ນີ້ເປັນຄັ້ງທີເທົ່າໃດບໍ່ຈິດມານີ້ ຈື່ຢູ່ບໍ່? ຈັກ. ອ້າວ ຫຼາຍເຕີບເລີຍເນາະ ຫຼາຍເທື່ອຫຼາຍທີແລ້ວວ່າຊັ້ນ. ຫຼາຍເທື່ອບໍ່ ບໍ່ຈິດ? ຫຼາຍເທື່ອແລ້ວ. ເອີ ຄັ້ງແລກໄດ໋ຂ້ອຍເຂົ້າມານີ້ນະ. ຂ້ອຍຍັງບໍ່ເຄີຍເຂົ້າມາຈັກເທື່ອ. ຍັງບໍ່ເຄີຍອັນຖ່າຍທາງຄອບຄົວເພິ່ນຈັກເທື່ອນະ. ແມ່ນໆ ນັ້ນແຫຼະເດີ ເດີ ມື້ນັ້ນກະຄືວ່າໄດ້ເຮົາເວົ້າເລື່ອງທີ່ເລື່ອງທາງເນາະ ແລ້ວກະກັບເມືອບ້ານບໍ່ຈິດກະຄຸຍເລື່ອງທີ່ເລື່ອງທາງ ເລື່ອງດິນເລື່ອງດອນໃນຄລິບກະໄດ້ ກະຄືເວົ້າແດ່ຫັ້ນແຫຼະ ບຸນວາສະໜາຍັງບໍ່ທັນມີເນາະ. ແມ່ນ. ອຸກໃຈແຕ່ເມືອເຮືອນແຫຼະ ມັນຮອມແຮງ. ບໍ່ມີໝ່ອງຢູ່. FC ເພິ່ນກໍວ່າໃຫ້ລາວພາໄປເບິ່ງອັນນ່າທີ່ທາງໃໝ່ເລີຍກວ່າ ບໍ່ຈິດເອີຍ ວ່າຊັ້ນ. ເວົ້າສູ່ບ່າວວຽງຟັງດູ ເທົ່າໃດເກາະດິນນະ? 20 ຄູນ 20 ແລ້ວກໍມີ 30 ຄູນ 20 ບໍ ຫຼືວ່າ 30 ຄູນ 30 ປະມານນີ້ແຫຼະ. ລາຄາເລີຍຈ້ະ? ລາຄາ 70,000. ລາຄາ 70,000. 30 ບໍ່? 30 ຄູນ 30 ນີ້ 70,000 ບໍ່? 20 ຄູນ 30 ບໍ່ ເຈົ້າເວົ້າມາເຮົາມື້ນະ? 20 ຄູນ 30 ໄດ້ 70,000 ເຈົ້າເວົ້າມື້ນະເນາະ. 20 ຄູນ 30. 20 ຄູນ 30 70,000. ແລະອັນ 20 ຄູນ 20 ເດ້ ເທົ່າໃດ? ມີສອງຕອນບໍ່ດິນ? ຈັກແຕ່. ໂອ້ ມື້ນັ້ນເຈົ້າເວົ້ານຳຂ້ອຍວ່າ 20 ຄູນ 30 ມື້ນະ 70,000 ມື້ນະ. ປະມານນີ້ແຫຼະ. ເຮົາກໍຈຳບໍ່ຄ່ອຍໄດ້. ອໍ ແຄ່ວ່າມີຜູ້ຢາກຂາຍ. ມີຜູ້ຢາກຂາຍ. ກໍເລີຍ ດິນນະຄັກຫັ້ນແຫຼະ. ຄັກເນາະ FC ເພິ່ນ ມີຮົ້ວມີຫຍັງບໍ່? ມີ ເພິ່ນວ່າຄັນວ່າຊື້ແລ້ວເພິ່ນຈົ່ງທາງໃຫ້ ບໍ່ຕ້ອງຫ່ວງທາງ. ທາງອອກທາງເຂົ້າມີເນາະ. ແມ່ນ. ແລະ FC ເພິ່ນໄດ້ຍິນຄຳນີ້ອອກມາ ເພິ່ນກໍວ່າເປີດສົມທົບເປັນຫຍັງບໍ່ຈິດວ່າຊັ້ນ. ກະຈັ່ງວ່າວ່າຊັ້ນ ກໍເວົ້າຢູ່ພີ່ນ້ອງເອີຍ ຄັນວ່າມີຜູ້ຫຼັກຜູ້ໃຫຍ່ເພິ່ນສົມທົບເຂົ້າມາ ກໍສາທຸ ເປັນບຸນຂອງທາງເອື້ອຍເພິ່ນເນາະ. ເຖິງຊິເຮືອນນ້ອຍກໍຢ່າມັນ ຖ້າແນມມັນ ເຮົາມີດິນແບບ ຢູ່ເປັນຫຼັກເປັນແຫຼ່ງເນາະ. ແມ່ນ. ໃຫ້ມັນຢູ່ໃນ ໃຫ້ມັນແບບມັນຮອມແຮງນະ ທາງກໍບໍ່ມີ. ແມ່ນ ມັນເປັນ ຍາກນຳທາງ ຍາກນຳທາງນັ້ນນະ ເຮືອນລາວນະ. ທາງເຂົ້າກໍຍາກ. ເປັນຫຍັງມາກໍຍາກ ຢູ່ນີ້ຄືກັນແລ້ວ ເປັນຫຍັງມາກໍດິນເພິ່ນເນາະ. ອັນນີ້ດິນເພິ່ນເດ້ນີ້ ແບບເຮົາເປັນຫຍັງກະນະ. ທີ່ພັກອາໄສພີ່ນ້ອງເອີຍເນາະ. ບາງນີ້ກໍໄດ້ ເບິ່ງໄປ. ຄືວ່າບໍ່ໄດ້ອັນເຂົ້າໄປຢູ່ບ້ານແຕ່ດົນນະບໍ່? ກໍໄປຢູ່ ໄປໆມາໆ. ໄປໆມາໆ. ມັນຮອມແລ້ວບໍ່ຢາກຢູ່ປານໃດ ເວົ້າຕົງໆ ແບບຫ້ອງນ້ຳກໍບໍ່ມີນະ. ມັນຍາກ. FC ເພິ່ນເພາະວ່າ ຄືບໍ່ໃຫ້ລາວຂາຍບ່ອນເກົ່າມາ ຂາຍມາກໍບໍ່ພໍເນາະ ມັນບໍ່ພໍຊິຊື້ທີ່ໃໝ່ນີ້ແລ້ວພີ່ນ້ອງເອີຍ. ຈັກເພິ່ນຊິຊື້ຫຼືບໍ່ ເພິ່ນນະນະ. ຖ້າເພິ່ນຊື້ເພິ່ນກໍຊິຊື້ຖືກ ມັນຕັນລະເດ້. ເຮົາບໍ່ມີທາງອອກທາງເຂົ້າເລີຍ. ບໍ່ມີເດ້ ບໍ່ວຽງ ບໍ່ໄດ້ມີໃດ. ໂອ້. ອັນນັ້ນນະ ມັນເປັນທີ່ຂອງຕົວເອງເລີຍແມ່ນບໍ່ຕອນນັ້ນ? ຂອງແມ່ຫັ້ນລະ. ຂອງແມ່ໃຫຍ່ນີ້. ຂອງແມ່ໃຫຍ່. ເຮືອນກໍເຮືອນເຄົ້າ ເຮືອນນີ້ນະ. ເຮືອນກົກເຮືອນເຄົ້າດອກ ແຕ່ວ່າມັນກໍ ແຕ່ເຮົາກໍບໍ່ໄດ້ມີຫຍັງ. ແມ່ກໍມີເທົ່ານັ້ນນະ ເຮືອນລາວ. ແມ່ນໆ. ເຫຼືອແຕ່ເຮົາກັບຜົວກໍບໍ່ໄດ້ມີຫຍັງ. ແມ່ນ. ລົດລາງມັນຫຍັງກໍບໍ່ມີ. ຊາເລ້ງນັ້ນກໍຂອງອາ ໃຫ້ຂີ່. ພໍໄດ້ຊື້ນ້ຳຕອດໆແຕດ ໆ. ນັ້ນແຫຼະ ພໍໄດ້ໄປມາສະດວກແດ່ຈັກໜ້ອຍ. ແມ່ນ ຄັນຂາຍທີ່ຂາຍທາງມາພັດຄືກໍວ່າຫັ້ນແຫຼະພີ່ນ້ອງເອີຍ ເຮົາເງິນມັນບໍ່ເຖິງເພິ່ນບາດນີ້ເນາະ ມັນບໍ່ເຖິງອັນນ່າດິນໃໝ່ບາດນີ້ ເພິ່ນກໍຊິຊື້ຊ່ຳໃດວ່າຊັ້ນຫັ້ນນາ. ເພິ່ນແຮ່ງໂກ່ງເອົາແລ້ວເນາະ. ແມ່ນໆ ອັນນີ້ຄື ມັນ ອະທິບາຍໃຫ້ກັບ FC ອັນນ່າຟັງ ເພາະວ່າມີຄອມເມັນເດ້ ມີຄອມເມັນ FC ເພິ່ນອັນນ່າບອກນະ ເຮົາກໍມາອະທິບາຍໃຫ້ກັບ FC ພໍໄດ້ຮູ້ເຫດຜົນກ່ອນວ່າຊັ້ນ. ມັນຈິມັນຫອມພີ່ນ້ອງເອີຍ. ກະເບິ່ງໄປຫັ້ນແຫຼະພີ່ນ້ອງເດີ. ອັນນີ້ກໍໄດ້ມາຫາແມ່ນ້ອງເທບອີກກ່ອນວ່າຊັ້ນ ໃຫ້ກັບຜູ້ຕິດຕາມນີ້ແຫຼະເນາະ ຜູ້ເພິ່ນຢາກເບິ່ງຢາກເຫັນ. ແມ່ນໆ. ເພາະວ່າຊ່ວງນີ້ກໍຄືເຮົາເວົ້າແດ່ຫັ້ນແຫຼະ ເຮົາຜູ້ວຽກອັນນ່າຢູ່ແຖວໃກ້ໆເນາະ ພໍແລ່ນໄປແລ່ນມາສະດວກຢູ່ຫັ້ນນະ ກໍເລີຍວ່າ ເອົ້າ ມາຢ້ຽມມາຢາມ ຢ້ຽມມາຢາມ ກໍເຫັນເພິ່ນຫຼັກໆເຮັດຫຍັງອັນນີ້ ພາກັນເຮັດຫຍັງອັນນີ້? ເອົາໄມ້ອອກ ເອົານີ້ລະ ເບາະ ເອົາຮາກໄມ້ ເກັບຮາກໄມ້ ເກັບຮາກໄມ້ຮາກຕອກອອກ ແລ້ວຊິປູກຫຍັງເກາະ? ຈັກ ເລື່ອງປູກນີ້ຍັງບໍ່ຮູ້ວ່າຊິປູກຫຍັງ ຫາກແຕ່ວ່າເຄຍຮາກໄມ້ອອກກ່ອນ ເພິ່ນເອົາມາບໍ່? ພີ່ນ້ອງເພິ່ນເອົາເຄື່ອງປູກມາບໍ່ ຫຼືວ່າເຮົາຫາເອງ? ບໍ່ ລາງເທື່ອລະແບບ ລາງເທື່ອເພິ່ນຢາກປູກຫັ້ນປູກນີ້ ເພິ່ນກໍບອກຫັ້ນນະ. ເບາະ ບໍລິສຸດກັບລາວເດ້ນີ້ເນາະ ດິນເພິ່ນເດ້ເນາະ. ປູກມັນບໍ່ຈັກເດເນາະ ລາວຈະປູກມັນຈັກ. ແລ້ວໃຜໄຖໄຮ່ໄຖນາໃຫ້ຊຸມເຈົ້າລຳເຮັດ? ປີນີ້ນະ ແມ່ນ ເຮັດກັບຫຼານ. ເຮັດກັບຫຼານບໍ່ເພງ? ນາຫຼານເນາະ ມີລົດ ລະເຮັດລະປັນກັນກັບເພິ່ນ. ໂອ້ ເຮັດລະປັນເຂົ້າກັນ. ແມ່ນ. ອໍ ເພິ່ນມີລົດເດ້ຊະ ອາໄສລົດເພິ່ນອີກ. ເຮົາລະອາໄສແຮງ. ໂດຍ ອາໄສເຫື່ອອາໄສແຮງເຮົາເນາະ. ພີ່ນ້ອງເອີຍເນາະ ເປັນຈັ່ງໃດມື້ນີ້ ອາການຕັ້ງແຕ່ມື້ນັ້ນມາຮອດມື້ນີ້ບໍ່ໄດ້ເປັນຫຍັງລະຫວາ? ເມື່ອຍວານນີ້ ເມື່ອຍຢູ່ ເມື່ອຍ ແບບເກົ່າ. ເມື່ອຍລະມັນຢາກຮາກ ມັນເປັນໄປຈ້ະ. ເກີດຈາກເຮົາເຮັດວຽກບໍ່ມື້ວານນີ້ ຫຼືວ່າຈັ່ງໃດ ຫຼືວ່ານັ່ງຢູ່ນັ້ນລະ? ບໍ່ໄດ້ເຮັດ. ໂອ້ ມັນເຄີຍເປັນແບບເມື່ອຍແລ້ວ ເມື່ອຍແລ້ວກໍເມື່ອຍ. ເຄີຍເປັນເນາະ ເມື່ອຍກໍເມື່ອຍລົງບ່ອຍໆເດ້ຕິ. ແມ່ນ. ເຂົ້າກໍບໍ່ຢາກເດ້. ຫາກເຮັດພີ່ນ້ອງເນາະ ຫາກສູ້. ແມ່ນ ເຮັດໄປ. ເຮັດຈັ່ງໃດຊັ້ນ ເຮັດສົມອັນນ່າທາງເອື້ອຍລາວນີ້ແຫຼະ. ຄັນຊິໄປປິ່ນໄປປົວບັດຍັງບໍ່ທັນໄດ້ເຊົາເນາະ ຍັງບໍ່ທັນມີເງິນອີກບາດນີ້. ພີ່ນ້ອງເອີຍເນາະ ຈັກອັນໃດອັນຢາ ຈັກບ່ອນຢູ່ບ່ອນເຊົາ ຈັກພະຍາດໂລຄາ ຄຸບພຶກເຂົ້າຫາກັນ. ນ້ອງເທບນະ ເພິ່ນເວົ້າມື້ໃດ ເພິ່ນຊິມາ ຫຼືວ່າ ເພິ່ນບໍ່ໄດ້ເວົ້າວ່າມື້ໃດຊິ ມາ ບໍ່ ຍັງເຮັດກ່ອນເນາະ. ແຕ່ເພິ່ນເວົ້າວ່າ ເດືອນນີ້ນະ ເຮົາຊິເອົາໂທລະສັບແມ່ເອີຍ. ຢາກໄດ້ໂທລະສັບແລ້ວເນາະ ເມື່ອກີ້ນີ້ນະ. ອັນນີ້ເວົ້າວ່າ ຄັນວ່າຊື້ໂທລະສັບແລ້ວນະ ເຮົາຊິເກັບເງິນຊື້ລົດ ເພິ່ນວ່ານະ. ໂອ້ຍ ແມ່ວ່າແຮງສາທຸເລີຍວ່າ ຢາກໄດ້ແຫຼະເນາະ ເພິ່ນວ່າຢາກໄດ້ລົດ ບັດນີ້ໄດ້ໂທລະສັບ. ປົກກະຕິແຫຼະພີ່ນ້ອງ ມັນກໍຕ້ອງມີຄວາມສະແຫວງແບບນີ້ແຫຼະ. ແລ້ວແມ່ວ່າ ເລື່ອງການຫາເນາະ ໄດ້ລົດກະໃຫ້ແມ່ຊື້ເຂົ້າແດ່ໄດ໋ ແມ່ວ່າ. ບໍ່ມີເຂົ້າກິນໄດ໋ຕິ. ແມ່ນ. ເຂົ້າກິນກໍບໍ່ມີບໍ່? ມີ. ລົດຫຍັງ ລົດຈັກນີ້? ຈັກ ຂອງມັນບໍ່ມີລົດ. ງານຢູ່ບ້ານເຮົາເພື່ອຊິຫາເງິນໄດ້ລົດຈັກຄັນໜຶ່ງນີ້. ແມ່ນ. ໂອ້ ຫຼາຍເດືອນເຕີບ ເຕີບໜຶ່ງໄດ໋ ເຈົ້າບໍ່ເກັບມາດີ. ອັນນັ້ນແມ່ວ່າ ຄັນພໍເຮັດກະເຮັດ ແມ່ວ່ານະ ຫາບໍ່ໄດ້ແລ້ວ ແມ່ວ່າ ເດືອນ 4 ລ້ານກິນຢູ່ນຳເຂົານະ. ແມ່ວ່າ ເດືອນໜຶ່ງ 4 ລ້ານ ເພງເອີຍ. 4 ລ້ານ ຄັນນ້ອງເພິ່ນທຳໄຮ່ໄດ້ອີ່ຫຼີກໍຖືວ່າ ແມ່ນ ສາທຸເນາະ. ກໍຢູ່ບ້ານເຮົານີ້ກໍເຕີບໜຶ່ງ ຊິທຳໄຮ່ຢູ່ດອກຜູ້ນີ້ນະ. ຈັກຢາກໄດ້ຢູ່ ຮູ້ຈັກຢາກໄດ້ນະ ບໍ່ໄດ້ ກໍເບິ່ງນະ. ຫາກໄປຢູ່ນຳຄົນຮູ້ຈັກເນາະ. ແມ່ນ. ຍັງໂຊກດີເດ້ທີ່ມີຄົນຮູ້ຈັກ. ພໍ້ຫຼາຍຄົນແລ້ວທີ່ວ່າເຮົາໄປແລ້ວ ເຂົາເຈົ້າໂກງ ອັນນ່າ ຄ່າແຮງຫັ້ນນະ. ເຫັນເຮົາຍັງເລັກໆນ້ອຍໆ ບໍ່ຈັກ ອັນນ່າ ເອເລີເປີເຊີຫຍັງແລ້ວ ເຂົາເຈົ້າຢາກເຮັດໃສ່ ແມ່ນ ໃຫ້ກໍບໍ່ເປັນຫຍັງເດ້ ເຮົາບໍ່ຢ້ານມັນ ວ່າຊັ້ນຫັ້ນນະ. ກໍມີ ກໍຖືວ່າເປັນບຸນຂອງນ້ອງເພິ່ນເດ້ ທີ່ວ່າຮອດເດືອນມາເປະໆໂລດເນາະ. ເອົາ ເປັນກຳລັງໃຈໃຫ້ກັບທາງນ້ອງເທບຊັ້ນ ຫາເງິນຫາຄຳ ຊື້ລົດຊື້ລາໃຫ້ມັນໄດ້ ພີ່ນ້ອງເອີຍເນາະ. ທີ່ວ່າທາງຜູ້ໃຫຍ່ເພິ່ນຊົດຊ່ວຍເຂົ້າມານີ້ ພໍໄດ້ຖຽງໃໝ່ ພໍໄດ້ນອນເນາະ. ເຂົ້າຝົນບົວກັບນ້ຳກອກເນາະ. ໂດຍ ແລ້ວກໍລົດໄຟຟ້າ. ລົດໄຟຟ້າ ເພິ່ນກໍຊື້ໃຫ້ລົດໄຟຟ້ານະ. ອໍ ເພິ່ນຊື້ລົດໄຟຟ້າໃຫ້ຄັນໜຶ່ງ. ແມ່ນ. ເຮົາຢູ່ໃສດິ? ນ້ອງໄທຂີ່ເມືອລະ. ໂອ້ ໂອ້ ຍັງໄຄແດ່ເດ້ເຮີ້ຍເນາະ. ໄຄກວ່າຍ່າງ. ເມືອນອນຢູ່ເຮືອນບໍ່? ໂດຍ. ອໍ ແຕ່ວ່າເບິດນຳພະຍາດທັງຜົວທັງເມຍນີ້ຫຼາຍແລ້ວ. ຫຼາຍ. ຜູ້ໃຫຍ່ເພິ່ນຊ່ອຍນະ. ຜູ້ນີ້ກໍລູກເຈົ້າບໍ່ນ້ອຍ? ແມ່ນ ຜູ້ນ້ອຍ. ອໍ ນ້ອງໄພ. ສາມຄົນ ຜູ້ຊາຍເບິດ. ອໍ ສາມຄົນ ວ່າເຮົາຍັງບໍ່ຮູ້ລາຍລະອຽດປານໃດນະ ພີ່ນ້ອງ. ລູກສາມ. ລູກສາມ ຜູ້ຊາຍເບິດ. ລູກສາມ ຈັ່ງວ່າ ສູ້ໆຫັ້ນແຫຼ້ວ ວ່າຊັ້ນຫັ້ນນະ ສູ້ໆ. ແລ້ວພໍ່ນ້ອງເທບໄດ້ໄປທາງໃດ? ລາວຢູ່ເຮືອນລາວ. ແຍກກັນຢູ່ບໍ່ດຽວນີ້? ຮະ? ແມ່ນ ແຍກກັນຢູ່ ເພາະວ່າໃຜກໍເປັນ ເພາະໃຜເພາະມັນ ອັນນັ້ນກໍໄປຈົນບໍ່ໄດ້. ຕອນນີ້ແຍກກັນຢູ່ເນາະ. ແມ່ນ. ແຍກກັນຢູ່ ມາຢູ່ທາງເຮືອນພໍ່ເຮືອນແມ່ເພິ່ນ. ແມ່ນ. ເຈົ້າຢູ່ທາງພໍ່ທາງແມ່ເຈົ້າ. ແມ່ນ. ທາງນັ້ນກໍພະຍາດ ທາງນີ້ກໍພະຍາດ ບັດນີ້ນະ. ທາງນັ້ນກໍໄປບໍ່ເປັນເລີຍ. ມັນກໍຈຳເປັນຕ້ອງໄດ້ແຍກກັນເນາະ. ແມ່ນ. ຢູ່ໂຮມກັນບັດແຮງກະເດັກເນາະ. ເຂົ້າກິນກໍບັດບໍ່ມີບາດນີ້. ຢູ່ນຳກັນນີ້ເນາະ. ໃຈພວກຫັ້ນນະ. ໂອ້ ອັນນີ້ແມ່ເຖົ້າກັດເຖົ້າ ແລ້ວແມ່ເຖົ້າກໍບໍ່ເຫັນຮຸ່ງ. ເຂົ້າດຽວນີ້ເດ້ຊະ? ຮະ? ເຂົ້າກິນດຽວນີ້ເດ້ ຍັງມີຢູ່ບໍ່? ຍັງຢູ່ ກໍບໍ່ຫຼາຍ. ບໍ່ຫຼາຍເນາະ. ເຂົ້າກິນມີຢູ່ເດ້ພີ່ນ້ອງ ແຕ່ຍັງບໍ່ຫຼາຍ. ເອົາມາແຕ່ໃສເຂົ້າກິນຕອນນີ້? ເພິ່ນນະຊື້ມາໃຫ້. ອໍ ຜູ້ໃຫຍ່ເພິ່ນຊື້ໃຫ້. ແມ່ນ ບ່າວນັ້ນຊື້ມາໃຫ້ກໍຍັງບໍ່ເບິດ. ບັດເບິດນີ້ເດ້ຊະ ບັດເບິດນີ້ ສົມມຸດວ່າມື້ອື່ນນີ້ມັນເບິດ ຊິໄປເອົາມາໃສບັດນີ້? ໄປຂໍນຳລູກນຳຫຼານນຳອັນນີ້ລະ. ໂອ້ ມາສາກ່ອນ. ແລ້ວບັດໄດ້ເງິນນຳນ້ອງເທບກໍຈັ່ງຊື້ ແລ້ວບັດຕັກແທນເຂົາ. ເອົາມາຊ່ຳໃດແທນຊ່ຳນັ້ນ. ອໍ ເວົ້າງ່າຍໆວ່າຄືເຂົ້ານີ້ໄປຂໍນີ້ ສົມມຸດວ່າໄດ້ມານີ້ກໍ ຢືມມາແລ້ວກໍ ແມ່ນເອົາເຂົ້າໄປແທນຄືເກົ່າ. ແມ່ນ ສົມມຸດວ່າເງິນລູກໄດ້ນີ້ກໍແມ່ນໄດ້ເອົາເຂົ້ານີ້ໄປແທນເຂົາເຈົ້າເນາະ. ຊິບໍ່ແທນເປັນເງິນນະເນາະ. ເອົາມາຫຼາຍຊ່ຳໃດກໍໃຫ້ຊ່ຳນັ້ນ. ແມ່ນ ວ່າເຮົາຕ້ອງຊື້ຢູ່ແລ້ວຫັ້ນນະ ກໍຕ້ອງຕັກເຂົ້າໄປຄືນ. ເຕີບໜຶ່ງເດ້ພີ່ນ້ອງເອີຍ ຕົວນີ້ກໍໄດ້ ຢືມກ່ອນ. ຢືມເນາະ. ແມ່ນ ຢືມເຂົາເຈົ້າກ່ອນ. ເຮົາຊິຢາກຖາມ ເຮົາຍັງບໍ່ຮູ້ຈັກ ເຈົ້າເປັນອັນພະຍາດຫຍັງ ອັນໂລກ ໄປຫາໝໍ ເຂົາເວົ້າວ່າເປັນໂລກພຸ້ມພວງ. ໂລກພຸ້ມພວງ. ແມ່ນ. ເຂົາແບບໄດ້ເອີ້ນໂລກຫຍັງ ໂລກພຸ້ມພວງ. ຂໍອະນຸຍາດເດີ ບ່າວວຽງ. ຄັນແບບຕາກແດດນີ້ມັນຊິຂຶ້ນເຕັມຢູ່ ດຽວຊິໃຫ້ເບິ່ງ. ມີຢູ່ບໍ່ດຽວນີ້? ມີ. ອໍ ຖ່າຍຮູບໄວ້. ຄືໂລກພຸ້ມພວງນີ້ ນັກຮ້ອງໄທ. ແມ່ນ. ນັກຮ້ອງໄທເປັນໂລກພຸ້ມພວງແຫຼະ. ໂອ້ ເພິ່ນກໍໄດ້ເອີ້ນວ່າໂລກພຸ້ມພວງ. ເພິ່ນວ່າໂລກພຸ້ມພວງນີ້ ມັນບໍ່ສາມາດຮັກສາຫາຍແບບນີ້ນະ ເພິ່ນເວົ້າໃນນີ້. ຄັນກິນຢາກໍພໍບັນເທົາເພິ່ນ. ແຕ່ວ່າຕ້ອງກິນຢາຕະຫຼອດບໍ່? ແມ່ນ. ຜົວເດ້? ຜົວນີ້ ເປັນລອຍ. ຜົວນີ້ເປັນລອຍ. ມັນຊິເປັນແບບນີ້ລະ. ນີ້ໃດ ຄັນຕາກແດດຫຼາຍລະເຕັມເບິດລະ. ອໍ ຄັນຕາກແດດຕາກຫຍັງນະ ມັນຊິຂຶ້ນແບບນີ້ເລີຍ. ແມ່ນ ຂຶ້ນແບບນັ້ນລະ. ເບິ່ງບໍ່ເຫັນບໍ່ໄດ້ເນາະ ມັນອັນມືດເນາະ. ຕາກບາດໃດເປັນບາດນັ້ນ. ນີ້ເດ້. ຍາມໄປແຍ່ໄຂ່ມົດແດງກີ້ນີ້ນະ ມັນຂຶ້ນຫຼາຍແຮງ. ມື້ນີ້ເປັນຢູ່ບໍ່ມື້ນີ້? ເຊົາໄດ້ບໍ່ ທີ່ວ່າເຈົ້າໃຫ້ເຮົາເບິ່ງມື້ນະ? ມັນຫຼຸດລະ. ຫຼຸດໄດ້ໄດ໋. ໂອ້ ມັນແບບວ່າເຮົາແຂ່ງແດດນີ້ມັນຊິຂຶ້ນໂລດ. ແມ່ນ. ກີ້ໜ້າລະບໍ່ແມ່ນແນວນີ້ແມ່ນບໍ່? ແມ່ນ. ນີ້ກໍມັນເລີ່ມລະ. ເລີ່ມໄດ້ເຫັນ ມັນໝົດແລ້ວ. ມັນຂຶ້ນໜ້ອຍອັນນີ້ນະ. ເປັນມານີ້ໄດ້ຈັກປີແລ້ວເອື້ອຍ? ຢູ່ເປັນປີລະ. ແຕ່ວ່າອອດໆແອດໆຢູ່ແບບນີ້ລະ. ໂອ້ ແຕ່ກີ້ອັນ ເປັນນະ ເປັນປີແລ້ວ. ບໍ່ ຕອນເຮົາເປັນແລກໆນີ້ ເຮົາໄດ້ໄປຫາໝໍຢູ່ບໍ່? ຮູ້ສຶກວ່າເປັນປິດ. ໄປນະ ນີ້ ຕົວນີ້ເປັນແງ່ໄຂ່ມົດແດງ. ໂອ້ຍ ເຕັມເບິດແຂ້ງເບິດຂາເນາະ. ແມ່ນ. ຄັນຕາກແດດແລ້ວມັນຊິເປັນ. ເອີຍ ແລ້ວເຮົາກໍບໍ່ຮູ້ສາເຫດ ເຮົາບໍ່ຈັກ ແບບໄປຫາໝໍເຂົາຖາມ ແລ້ວເຮົາບໍ່ຮູ້ລະ ເຮົາຖ່າຍໄວ້ນະ. ຖ່າຍຮູບໄວ້ແລ້ວ ບັດປານນັ້ນກໍເອົາຮູບໃຫ້ເຂົາເບິ່ງເນາະ. ແມ່ນ ເຮົາບໍ່ຈັກໂລກເດ້ຈ້ະ. ນະ ນີ້ກໍໄດ້ມັນຂຶ້ນນະ. ຄັນໄດ໋. ເຮົາບໍ່ໄດ້ເຈັບບໍ່? ມີແຕ່ຄັນຢ່າງດຽວ. ເນາະ ເຕີບໜຶ່ງຢູ່ໄດ໋ ພີ່ນ້ອງເອີຍ. ແບບເຮົາໄປຫາຢູ່ຫາກິນ ກໍມັນຂຶ້ນ ລາວຊິຖ່າຍໄວ້. ມັນບໍ່ຮູ້ເດ້ຊະ ແລ້ວກໍຖາມລະໃຫ້ເຂົາເບິ່ງ. ແຕ່ອາການນີ້ຄືແບບເຮົາຮູ້ແລ້ວວ່າມັນເມື່ອຍເນາະ. ແມ່ນ ທີ່ວ່າມັນມີຢູ່ປັດຈຸບັນນີ້ ຕຸ່ມແດງນີ້ຄື ຫຍັງມັນກໍເມື່ອຍໄວນະ. ຕຸ່ມແດງນີ້ຄືພໍທົນໄດ້ ແຕ່ບັດເມື່ອຍນີ້ແຫຼະເນາະ. ແມ່ນ ມັນເມື່ອຍລົງ ວອຍໆລົງເລີຍຫັ້ນນະ ພີ່ນ້ອງເອີຍ. ກິນໂລດ ກິນໂລດ ກິນຫຼາຍໆ ໃຫຍ່ໄວໆ. ເຈົ້າສະບາຍດີປ້າລຸງເດ້. ສະບາຍດີແມ່ ສະບາຍດີຊິ ສະບາຍດີນະແມ່. ໄວໆໆໆ ນະ ນີ້ກໍມືກໍຄັນຖືກຝົນມັນເປັນແນວນີ້ ແບບມັນເລືອດມັນບໍ່ແລ່ນ. ໂອ້ຍເນາະ ເປັນໄປ ຈາງ ກໍບໍ່ໄດ້ອີກ ກໍຕາກຝົນນີ້ມັນຂາວໄປເລີຍ. ແມ່ນ ມັນເຢັນແລ້ວກໍມັນກໍມຶນບາດ ຊີດໄປເລີຍເນາະ. ແມ່ນ ມັນຊິເປັນແບບນັ້ນແຫຼະ ແຕ່ມັນເປັນຫຍັງກໍບໍ່ຮູ້. ໂລກຂົນໜູໄດ໋ພີ່ນ້ອງເອີຍນີ້ເນາະ ຕາກແດດກໍບໍ່ໄດ້ ຖືກນ້ຳກໍບໍ່ດີ ບໍ່ດີເນາະ. ຄັນຍາມໜາວອາບຄ່ຳແດ່ກໍແບບນີ້ລະ ຖ່າຍໄວ້ລະ ບໍ່ຮູ້ວ່າມັນເປັນຫຍັງ. ເອົາ ເປັນກຳລັງຈິດກຳລັງໃຈໃຫ້ຊັ້ນພີ່ນ້ອງເອີຍເນາະ. ເຮົາຈັ່ງວ່າພະຍາຍາມມາອັບເດດໃຫ້ເລື້ອຍໆ ເທື່ອທັງພໍ່ແມ່ພີ່ນ້ອງ FC ຜູ້ຫຼັກຜູ້ໃຫຍ່ ຜູ້ເພິ່ນເຄີຍຊ່ວຍເຫຼືອ ແລະ ອັນນ່າ ຍັງຢາກເບິ່ງເນາະ ຢາກເບິ່ງຢາກເຫັນຫັ້ນນະ ຄອບຄົວເພິ່ນເປັນແນວໃດຕອນນີ້ວ່າຊັ້ນຫັ້ນນະ ກໍເລີຍມາຢ້ຽມມາຢາມກ່ອນ. ກໍຫຼາຍເຕີບເດ້ເນາະ FC ເພິ່ນຕິດຕາມຕອນນັ້ນເນາະ. ໂອ້ ເລື່ອງລາວມັນນັ້ນ. ແມ່ນ ປີທີ່ແລ້ວ ຍາມຝົນປີທີ່ແລ້ວເນາະ ປີທີ່ຜ່ານມາ. ວ່າໜັກ ໜັກໜ່ວງ ກໍພໍໄດ້ເບິ່ງຢູ່ຄລິບຂອງທາງອ້າຍເພິ່ນກໍໄດ້ເນາະ ທາງບໍ່ຈິດກໍໄດ້ ໃຊ່ບໍ່? ໂອ້ ແທ້ ນ້ຳມຸມນ້ຳເມົາ. ເຈົ້າເຮັດຫຍັງແດ່ຊະມື້ນີ້ຫຳ? ເຈົ້າເຮັດຫຍັງມື້ນີ້? ລົງເອົາໄກ່ໃນສ້າງ. ຮະ? ລົງໄປເອົາໄກ່ໃນສ້າງ. ໄກ່ຕົກສ້າງ. ໂອ້ ໄກ່ຕົກສ້າງ. ໂອ້ຍເນາະ ໄກ່ຕົກສ້າງ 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 ພີ່ນ້ອງເອີຍເນາະ. ມຸມນີ້ ມຸມເມົາເນາະ. ນີ້ບັກຫຼ້ານີ້ແຫຼະ ພໍ່ໃຫ້ແມ່ປາກປຽກນຳແດ່. ນອກນັ້ນເຂົາໃຫຍ່ແລ້ວເຂົາໄປ ຄືເວົ້າແຫຼະ ໄປກໍໄປຫາເງິນຫາຄຳ ພີ່ນ້ອງເອີຍ. ຄັນຊິໂຮມ ຄັນຊິຕຸ້ມຢູ່ພັດແຮ່ງຊິບໍ່ມີໜ້າເນາະ. ຕົວນີ້ກໍໄດ້ ສູ້ໆ ແຫຼະບໍ່ຢູ່. ອັນນີ້ກໍບໍ່ມີຫຍັງຫຼວງຫຼາຍ ເຖິງທີ່ຍັງບໍ່ທັນໄດ້ ນັ້ນກໍນ້ຳຈິດນ້ຳໃຈຢາກມາຢ້ຽມຢາມຖາມຂ່າວນີ້ແຫຼະ ເພື່ອໃຫ້ FC ເພິ່ນເຫັນແລ້ວກໍໃຫ້ກຳລັງໃຈເຈົ້ານີ້ແຫຼ້ວ. FC ເພິ່ນກໍໃຫ້ກຳລັງໃຈຫຼາຍຊ້ຳ. ຢ່າຟ້າວທໍ້ໄດ໋ວ່າຊັ້ນ ແມ່ນ້ອງເທບເອີຍເນາະ. ຢ່າຟ້າວທໍ້. ມັນບໍ່ຄ່ອຍມີຄົນເຂົ້າມາຫາລາວປານໃດເນາະ. ແມ່ນ ເພາະວ່າຊ່ວງນີ້ກະທາງອ້າຍເພິ່ນກະໄປເຮັດວຽກເຮັດງານ ຮັບຊ່ວງໄກວ່າຊັ້ນນະ ບໍ່ມີເວລາ. ເຮົາກະ ເອົ້າ ວ່າຊັ້ນ ຜູ້ຢູ່ໃກ້ເຮົາກະສະດວກແລ່ນມາ ເຮົາກະມາຢ້ຽມວ່າຊັ້ນນະ ມາຢ້ຽມມາຢາມ. ຖືວ່າ ເອົ້າ ຄ່ອຍເຮັດໄປແລ້ວ ມັນແດດກະບໍ່ຟ້າວອອກເນາະ. ຝົນຕົກກໍບໍ່ຟ້າວຖືກຝົນເລີຍເນາະ. ເອົາ ເບິ່ງໄປນະພີ່ນ້ອງເອີຍ ພິຈາລະນາໄປນຳກັນເດີພີ່ນ້ອງເດີເນາະ ພິຈາລະນາໄປນຳກັນ. ນີ້ແຫຼະ ຖືວ່າມາຫາຄອບຄົວແມ່ນ້ອງເທບເພິ່ນອີກເທື່ອ ກະເບິ່ງໄປເນາະ. FC ບ່າວວຽງມີຫຍັງຢາກຖາມລາວກໍຖາມເດີ ບ່າວວຽງເດີ. ຈົບຄລິບບໍ່? ແມ່ນ. ຈົບ ນີ້ແຫຼະພີ່ນ້ອງເອີຍເນາະ ເຮົາກໍເຂົ້າມາ ເອົາ ເບິ່ງໄປເນາະ ພີ່ນ້ອງເນາະ. FC ຂອງເຮົານີ້ອາດຊິຍັງບໍ່ຮູ້ ເພາະວ່າ ຊຸເນາະ ພີ່ນ້ອງເອີຍ. ນີ້ເດ້ ກຳລັງເຮັດ ກຳລັງເຮັດ ກຳລັງເຮັດເນາະ. ມີຫຍັງກໍເບິ່ງໄປນຳກັນເນາະ ພີ່ນ້ອງເນາະ. ພີ່ນ້ອງເດີ ຂໍໃຫ້ບຸນວາສະໜາລາວມີເດີ ພີ່ນ້ອງເດີ.